ກະຊວງແຮງງານລົງນາມກັບເມືອງໂບອຶນ ພ້ອມສັນຍາຈະອົບຮົມແຮງງານລາວໃຫ້ມີວິໄນບໍ່ໂຕນໜີ. ສະໜັບສະໜູນໂດຍທະນາຄານອິນໂດຈີນ. ກົມການຈັດຫາງານ ກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ເມືອງໂບອຶນ ສ ເກົາຫຼີ ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈ ວ່າດ້ວຍການຈະສົ່ງຜູ້ອອກແຮງງານລາວໄປເຮັດວຽກຢູ່ ສ ເກົາຫຼີ ຕາມລະດູການ ໃນວັນທີ 1 ເມສາ 2025 ຕາງໜ້າເຊັນໂດຍ ທ່ານນາງ ອະນຸສອນ ຄຳສິງສະຫວັດ ຫົວໜ້າກົມການຈັດຫາງານ ແລະ ທ່ານ ຈອຍ ແຈຮາຍອງ ເຈົ້າເມືອງເມືອງໂບອຶນ ແຂວງຊຸງຊອງບຸກ ສ ເກົາຫຼີ ໂດຍມີທ່ານປະທານສະພາເມືອງໂບອຶນ ແຂວງຊຸງຊອງບຸກ ສ ເກົາຫຼີ ຫົວໜ້າກົມ ພ້ອມຄະນະວິຊາການທັງສອງຝ່າຍເຂົ້າຮ່ວມ. ທ່ານນາງ ອະນຸສອນ ຄຳສິງສະຫວັດ ໄດ້ມີຄຳເຫັນວ່າ ສປປ ລາວ ມີປະຊາກອນທັງໝົດປະມານ 7 ລ້ານກວ່າຄົນ, ໃນນີ້ມີກຳລັງແຮງງານ 2.5 ລ້ານຄົນ, ເຊິ່ງ 56 ສ່ວນຮ້ອຍຂອງກຳລັງແຮງງານ ແມ່ນປະກອບອາຊີບໃນຂະແໜງກະສິກຳ, ອາໄສການຜະລິດແບບທຳມະຊາດ ແລະ ເຄິ່ງທຳມະຊາດ, ເຮັດໃຫ້ຜົນຜະລິດກະສິກຳຍັງບໍ່ທັນສູງເທົ່າທີ່ຄວນ. ສະນັ້ນ, ເພື່ອເປັນການຍົກສູງຄຸນນະພາບຂອງການຜະລິດກະສິກຳ ເພື່ອສະໜອງພາຍໃນປະເທດໃຫ້ພຽງພໍ ແລະ ກ້າວໄປເຖິງການສົ່ງອອກຜະລິດຕະພັນກະສິກຳໄປຕ່າງປະເທດຕ່າງໆ, ລັດຖະບານ ສປປ ລາວ ມີນະໂຍບາຍ ແລະ ໃຫ້ຄວາມສຳຄັນໃນການສົ່ງເສີມປະຊາຊົນຜູ້ທີ່ປະກອບອາຊີບກະສິກຳ, ໂດຍສະເພາະຜູ້ທີ່ອາໄສໃນຂົງເຂດຊົນນະບົດ ໃຫ້ມີໂອກາດໃນການເຂົ້າເຖິງການພັດທະນາສີມືແຮງງານ ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນການຜະລິດກະສິກຳ, ເຊິ່ງແນ່ນອນວ່າ ສ ເກົາຫຼີ ກໍແມ່ນເປົ້າໝາຍໜຶ່ງທີ່ສຳຄັນທີ່ລັດຖະບານ ສປປ ລາວ ມີເຈດຈຳນົງໃນການຮ່ວມມືໃນຫຼາຍໆດ້ານ, ລວມທັງການຈະສົ່ງແຮງງານລາວໄປເຮັດວຽກໃນຂົງເຂດກະສິກຳ ເພື່ອຖ່າຍທອດເອົາຄວາມຮູ້ ແລະ ປະສົບການຂອງຊາວກະສິກອນ ສ ເກົາຫຼີ ເພື່ອມາພັດທະນາບ້ານເກີດເມືອງນອນຂອງເຂົາເຈົ້າ. ນັບແຕ່ປີ 2022 ມາຮອດປັດຈຸບັນ, ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ລົງນາມສັນຍາຮ່ວມມືດ້ານການຈັດສົ່ງແຮງງານໄປເຮັດວຽກຕາມລະດູການ ຮ່ວມກັບ 73 ເມືອງ ແລະ ສອງແຂວງຂອງ ສ ເກົາຫຼີ ແລະ ສາມາດຈັດສົ່ງແຮງງານລາວໄປເຮັດວຽກຕາມລະດູການໄດ້ຫຼາຍກວ່າ 8,000 ຄົນ. ໃນນັ້ນ, ເພດຍິງກວມສັດສ່ວນຫຼາຍກວ່າ 40 ສ່ວນຮ້ອຍ. ເພື່ອເປັນການຂະຫຍາຍການຮ່ວມມືດ້ານການຈັດສົ່ງແຮງງານລາວໄປເຮັດວຽກຕາມລະດູການທີ່ເມືອງຕ່າງໆຂອງ ສ ເກົາຫຼີໃຫ້ຫຼາຍຂຶ້ນ, ກົມການຈັດຫາງານໄດ້ປະສານງານກັບຜູ້ຮັບຜິດຊອບວຽກງານການຈັດສົ່ງແຮງງານຕາມລະດູການຂອງເມືອງໂບອຶນ ໂດຍຜ່ານລະບົບເອເລັກໂຕຣນິກ, ເຊິ່ງທັງສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນຕໍ່ຮ່າງບົດບັນທຶກການຮ່ວມມື ແລະ ສາມາດເປັນເອກະພາບຕໍ່ເນື້ອໃນຂອງຮ່າງບົດບັນທຶກການຮ່ວມມືຮ່ວມກັນ, ເຊິ່ງນຳມາສູ່ພິທີການເຊັນສັນຍາຮ່ວມກັນໃນມື້ນີ້. ສະນັ້ນ, ການຮ່ວມມືກັນລະຫວ່າງກົມການຈັດຫາງານ ແລະ ເມືອງໂບອຶນ ໃນການຈັດສົ່ງແຮງງານລາວໄປເຮັດວຽກຕາມລະດູການໃນຄັ້ງນີ້ ຈະເປັນບາດກ້າວສຳຄັນ ແລະ ສ້າງຜົນປະໂຫຍດໃຫ້ແກ່ສອງຝ່າຍ. ສຳລັບແຮງງານຂອງ ສປປ ລາວ ກໍຈະໄດ້ຮັບໂອກາດໃນການພັດທະນາສີມືແຮງງານ, ສ້າງລາຍຮັບ ແລະ ຮຽນຮູ້ທາງດ້ານພາສາ ແລະ ວັດທະນະທຳ ເພື່ອໝູນໃຊ້ເຂົ້າໃນການດຳລົງຊີວິດໃນເວລາກັບຄືນປະເທດ, ເຊິ່ງຈະຊ່ວຍໃຫ້ການພັດທະນາເສດຖະກິດສັງຄົມຂອງ ສປປ ລາວ ມີຄວາມເຂັ້ມແຂງຂຶ້ນ. ຄຽງຄູ່ກັນນັ້ນ, ສ ເກົາຫຼີ ໃນເວລາດຽວກັນ, ເມືອງໂບອຶນ ກໍຈະຫຼຸດຜ່ອນບັນຫາການຂາດແຄນແຮງງານ, ໂດຍຈະເຮັດໃຫ້ການຜະລິດກະສິກຳຕອບສະໜອງກັບຄວາມຕ້ອງການຂອງຕະຫຼາດພາຍໃນ ແລະ ພາຍນອກໄດ້. ທ່ານຫົວໜ້າກົມການຈັດຫາງານຍັງໄດ້ໃຫ້ຄຳໝັ້ນສັນຍາວ່າ ຈະສຶກສາອົບຮົມແຮງງານລາວໃຫ້ມີລະບຽບວິໄນໃນການເຮັດວຽກ, ປະຕິບັດກົດລະບຽບຂອງເມືອງໂບອຶນ ກໍຄື ສ ເກົາຫຼີ ຢ່າງເຂັ້ມງວດ, ໂດຍສະເພາະການປ້ອງກັນການໂຕນໜີຂອງແຮງງານ. ຢາກໄປຮຽນຕໍ່ຕ່າງປະເທດ, ພາສາອັງກິດຕ້ອງຢູ່ໃນລະດັບໃດ? ຕອນນີ້ເຮົາຢູ່ທີ່ Wall Street English ເນາະ, ເຊິ່ງເປັນໂຮງຮຽນພາສາອັງກິດທີ່ແບບຊື່ດັງເລີຍ, ຕັ້ງຢູ່ວຽງຈັນເຊັນເຕີນີ້ເອງເນາະ. ດຽວເຮົາມາລອງຖາມອາຈານຢູ່ Wall Street ນີ້ກັນເລີຍວ່າຕ້ອງມີພາສາອັງກິດລະດັບໃດ. ມາກັນເລີຍ. Hello, sir. Hello. Could you, like, introduce yourself a bit? My name is Steve. I'm from the US and I'm a teacher here at Wall Street. First question, I'm just curious that what is the difference of the Wall Street English and others English school? It's very different. Wall Street English uses a blended learning model, so you can study online at home and you also have classes here in person. So that makes it very flexible. There's also no tests, but we do have small encounter classes where teachers will help the students practice, assess them, and there's only four students in that class. We also have complementary classes and social clubs that are a little bit more fun and engaging ways to learn. Okay, now we're gonna jump into our main question. What is the English level that we have to reach to study abroad? a very big question. Usually you need to have an IELTS score of 6 or higher. 6 or higher? 6 or higher. Can be pretty tough, but if you practice a lot, you can do it. In Wall Street English, do you have any course or the English course to, like, provide to the student about IELTS? We have a core course which helps build a general English foundation, and we are all going to also offer an IELTS class that will help students reach a certain IELTS score. Wall Street English has a free consultation if you want to check your English level. So we could let you know about where you are and what you need to do to raise it up to where you want to be. Oh, I see. For free? For free, yes. Wow. All right, thank you for the information. I think it's quite crystal clear for the student or even the employees that they interesting to study English. Okay. All right. Glad I could help. ທີນີ້ເຮົາກໍຮູ້ກັນແລ້ວເນາະວ່າຕ້ອງມີລະດັບພາສາອັງກິດເທົ່າໃດຈຶ່ງສາມາດຮຽນຕໍ່ຕ່າງປະເທດໄດ້ ແລະ ທາງ Wall Street English ເນາະ ເພິ່ນກໍມີຄອສທີ່ວ່າເໝາະກັບທຸກຄົນທີ່ຢາກຈະພັດທະນາທັກສະທາງດ້ານພາສາອັງກິດ ແລະ ທີ່ສຳຄັນຄືທີ່ອາຈານສະຕີຟໄດ້ເວົ້າໄປເນາະ ວ່າສາມາດມາວັດລະດັບພາສາອັງກິດຢູ່ນີ້ໄດ້ແບບຟຣີໆເລີຍເນາະ. ສຳລັບໃຜທີ່ສົນໃຈກໍສາມາດມາໄດ້ເລີຍທີ່ Wall Street English ເນາະ ແລະ ທີ່ສຳຄັນເນາະທຸກຄົນ ຕອນນີ້ແມ່ນຄ່າເທີມທີ່ Wall Street English ເນາະ ສາມາດຊຳລະຜ່ານ DynaPay ໄດ້ແລ້ວ ເພາະຖ້າທ່ານຊຳລະຜ່ານ DynaPay ເນາະ ທ່ານກໍສາມາດແບ່ງຈ່າຍຄ່າເທີມເປັນງວດໆໄດ້ ຕັ້ງແຕ່ 6 ເຖິງ 12 ເດືອນກັນເລີຍ. ພິເສດໄປກວ່ານັ້ນເນາະ ຖ້າທ່ານຊຳລະຜ່ານ DynaPay ທ່ານຈະໄດ້ຮັບລາຄາທີ່ພິເສດກວ່າປົກກະຕິ ແລະ ໃຫ້ຟ້າວກັນເລີຍເດີທຸກຄົນ ເພາະວ່າໂປຣໂມຊັນນີ້ຈະໝົດເຂດພາຍໃນ 31 ມີນານີ້ເທົ່ານັ້ນເດີ. ຢ່າລືມເດີທຸກຄົນ ຖ້າຢາກພັດທະນາທັກສະທາງດ້ານພາສາອັງກິດ ແມ່ນໃຫ້ມາທີ່ Wall Street English ນີ້ເດີ ແລະ ຢ່າລືມຊຳລະດ້ວຍ DynaPay. ບາຍບາຍ.